ອັນນີ້ກໍຕາມອ້າຍເພັດແນະນຳເນາະ ເພາະເພັດກໍວ່າເຮົາຕ້ອງໄປກ່ອນ ເຮົາເປັນຄະນະອອກໜ້າເນາະ. ຕ້ອງມີຜູ້ໃດຜູ້ໜຶ່ງອອກໜ້າເດ້ເນາະ. ກໍຈະວ່າຄົນເຮົາ ອັນນີ້ຂ້ອຍຮຽນມາແຕ່ເພິ່ນສອນຢູ່ອັງກິດນະ ອັງກິດ ແຄນາດາ ເຂົາວ່າຄົນເຮົານີ້ນະ ຄວາມເລິກໆນະ ເຮົາຕື່ນຂຶ້ນມາ ເຮົາຊິຊອກຫົວໜ້າຜູ້ໃດຜູ້ອອກໜ້າໄດ້ດີຕະຫຼອດ. ເຖິງເຮົາຊິໄດ້ສ່ຳໃດ ເຮົາກໍຊິຊອກທີ່ວ່າແມ່ນໃຜຊິເປັນຫົວໜ້າທີ່ວ່າໄດ້ດີເນາະ. ອັນນີ້ຈິດວິທະຍາຄົນເນາະ ເພິ່ນສອນໃຫ້ ອັນນີ້ຈາກ ຄັນວ່າລະນັກທຸລະກິດໄດ້ສອນ. ເພິ່ນວ່າຄົນເຮົາເກີດມານີ້ ພອນສະຫວັນກໍຄືຊອກຫາເປັນຜົວເປັນເມຍ ແມ່ນຜູ້ໃດຊິເປັນເມຍດີທີ່ສຸດ ແມ່ນໃຜຊິເປັນຜົວດີທີ່ສຸດ ບາດນັ້ນນະ. ຄັນເຮັດທຸລະກິດກໍຄືກັນ ຢາກເບິ່ງບໍລິສັດໃດຊິພາເຮົາອອກໜ້າໄດ້ນະ. ອັນນີ້ມັນຈິດຄົນວ່າເລິກໆຝັງຢູ່ໃນໂລກ. ອັນນີ້ໄປຮຽນມານຳ ເຂົາເຈົ້າສອນ business school ນະ. ອໍ ເຂົາວ່າຄັນຜູ້ໃດເບິ່ງນີ້ອອກ ຜູ້ນັ້ນລະ. ຈັ່ງວ່າອາເມລິກາເຂົາເຈົ້າກ້າວໜ້າໜ້ອຍໜຶ່ງ ເພາະວ່າເຂົາເຈົ້າເຂົ້າໃຈວ່າຄົນເຮົາຊິໄປດີໄປເດັ່ນໄດ້ສ່ຳໃດເນຍ ແຕ່ວ່າຊິທາງໃນເລິກໆ ຊິຊອກຫາຄົນທີ່ວ່າເກັ່ງກວ່າໂຕເອງ ຊິຕາມໃຜ. ຈັ່ງວ່າເຂົາພານຸ່ງໂສ້ງຢີນ ກໍພາໄປໃສ່ໂສ້ງຢີນນຳເຂົາ. ດາລາດັງໆ ໃສ່ເສື້ອຫຍັງກໍແລ່ນໄປໃສ່ນຳເຂົານະ. ແຕ່ວ່າຜູ້ເຂົາພາເຮັດ ເຂົາກໍລວຍກວ່າເຮົາແມ່ນບໍ່? ແບບນັ້ນ. ພາສາອັງກິດເຂົາເຈົ້າວ່າ psychology. ຢູ່ໃສລະຂ້ອຍ? ຕອນນີ້ບ້ານເມືອງເຮົາກໍຈະເລີນ ຄ້າຍໆກັບເມືອງນອກເລີຍເນາະ. ລົດກໍຕິດຄືກັນ. ນີ້ລະເຂົາວ່າຄວາມຈະເລີນ. ມີລົດກໍມີຄືເຂົາແມ່ນບໍ່? ຢູ່ແຄນາດາດຽວນີ້ນະ ມັນເປັນສັງຄົມກໍຄືຜູ້ໜຶ່ງຕ້ອງມີລົດປະມານສອງຄັນ. ລົດພໍ່ກໍສອງຄັນ ລົດແມ່ກໍສອງຄັນ ລົດລູກ ເອົາໄປມາ ເຂົາໃຫ້ຈອດປະມານເຈັດແປດຄັນພຸ້ນນະ. ເອົາມີຜູ້ສອງຄັນແລ້ວບໍ່ພໍເດ້ບັດນີ້. ເພາະວ່າຄົນຢູ່ພຸ້ນເຂົາເຈົ້າວ່າຍາມໄປວຽກເນຍ ຂັບລົດຫ່າງໆ ຮອດວັນເສົາວັນທິດ ໂອ້ ເອົາ Ferrari ເອົາ BM ເອົາ Mercedes ໄປຂີ່ເດ້ບັດນີ້. ເດັກນ້ອຍເຂົາກໍຖາມ ແມ່ນຫຍັງ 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 ວ່າຊັ້ນເດ້. ເຂົາບອກວ່າ ໂອ້ ນັ້ນວັດຊຽງດາ ເພິ່ນແຜ່ເງິນແຜ່ທອງໄປສ້າງສາລາ. ເຂົາຖາມມາວ່າ ມາໄປວັດໃດ? ໂອ້ ຂ້າງນີ້ ຮູ້ແຕ່ວັດຊຽງດາ. ຖ້າຢູ່ປະຕູເລີຍເນາະ. ເອີ ແມ່ນ. ຖ້າຢູ່ປະຕູ. ເຮົາກໍໄດ້ໄປພັກຜ່ອນ. ງາມໆໄປ. ອັນນີ້ກຸ່ມເຮົາບໍ່ນີ້? ແມ່ນ. ເຂົາເຈົ້າກໍມາກ່ອນເນາະ. ເຂົາເຈົ້າຊິພາແຫ່ໄປນີ້. ນີ້ ໂອ້ ເຂົາເຈົ້າມາຖ້າເດ້ນີ້ເນາະ. ເຮົາຖ້າຢູ່ບໍ່ ຫຼືວ່າເຮົາໄປເລີຍ? ອັນນະ ຄັນບໍ່ໄກຂ້ອຍລົງນີ້ກໍໄດ້. ເຈົ້າມາຖ້າເດ້. ເຂົາເຈົ້າຖ້າບໍ່ໄດ້. ໂອ້ ນີ້ເຂົາເຈົ້າມາຖ້າເນາະ. ນີ້ ຄົບໝົດລະນີ້. ນີ້ເນາະ. ຖ້າບໍ່ ຖ້າຢູ່ນີ້ບໍ່? ຕາມໃຈອ້າຍນະ. ຄົນນີ້ໃນວັດເຮົາຢູ່ນີ້. ບໍ່ໄກເນາະ. ບໍ່ຍາກ ບໍ່ຍາກເນາະ. ບາງເທື່ອຂ້ອຍກໍຊິລົງຍ່າງນຳເຂົາໄປ ຮອດວັດເລີຍເນາະ. ເອົາ ຂອບໃຈ. ຈັ່ງໃດເຮົາກໍເຈີກັນຢູ່ ຄະນະເພັດຈັກທ່າ ກໍຖ້າຢູ່ນີ້ ແລ້ວກໍເຈົ້າອອກໜ້າໂລດ ຂ້ອຍເກັບກຳ ກໍຕ້ອງໄປເກັບຂໍ້ມູນເນາະ. ເອົາ ອັນນີ້ກໍອອກລົດຫົວໜ້າແລ້ວ. ຂອບໃຈຫຼາຍໆ ເພິ່ນພາໄປພາມາ. ເອົາເນາະ ພໍ່ລຸງ. ເອົາ ຫຼານຊິໄປຫາຖ່າຍກະດີຂະບວນ. ນີ້ເພິ່ນຍັງເອົານ້ຳມາຕ້ອນ. ຂອບໃຈຫຼາຍແມ່ເຖົ້າ. ອັນນີ້ກໍລົດທາງໜ້າເນາະ ລົດອ້າຍເພັດ. ວັນນີ້ເພິ່ນກໍຈັກໜ້ອຍຂະບວນມາຮອດລະ. ໂອ້ ແຕ່ວ່າລະຖ້າຂະບວນ. ສະບາຍດີ. ອັນນີ້ກໍຖືວ່າເພິ່ນມາຖ້າເນາະ ຊິໄດ້ຍ່າງໄປນຳກັນບໍ່ເຈົ້າ? ຂະບວນ ເພິ່ນນີ້ຈື່ຢູ່ເດ້ ມື້ນັ້ນແມ່ນບໍ່? ສະບາຍດີແມ່ອອກ. ກໍຕາມເພິ່ນໄປຮອດວັດ ວັດນັ້ນລະກະ ປ້າຍເພິ່ນຍັງກິນຕຳບັກຫຸ່ງຢູ່. ໂອ້ ກຳລັງຊິກຽມແຫ່. ແມ່ນບໍ່? ພະໄຕປິດົກເດີ. ນີ້ ນີ້ເພິ່ນກໍລົງຂອງເພິ່ນເອງເນາະເຈົ້າ. ຮ່ວມກັນເປັນເຈົ້າພາບເຈົ້າສັດທາ. ນີ້ເຈົ້າພາບຝ່າຍຍິງເນາະ. ເຈົ້າ ສະບາຍດີທຸກຄົນ. ຈັກໜ້ອຍເພິ່ນກໍມາຮອດລະເຈົ້າ. ເອົາເດີ ເພິ່ນກໍຊິໄປຖ້າຢູ່ວັດ ລົດອ້າຍເພັດຕິດໄປນຳເພິ່ນ. ໂອ້ ສະບາຍເນາະ ໄດ້ກິນຕຳບັກຫຸ່ງ. ຖ່າຍ ຂໍໂທດ ໄດ້ເຂົ້າໄປເລີຍໄດ້ບໍ່? ໄດ້ ໄດ້ ໄດ້. ເອົາມາຖ່າຍອັນນີ້ໃຫ້ຄົນເມືອງນອກເມືອງນາເບິ່ງວ່າເພິ່ນກິນຫຍັງຢູ່ເນາະ. ເຖິງມາເຮັດບຸນໄດ້ກິນຕຳບັກຫຸ່ງ ໂອ້ຍ ຄັກປານໃດ. ແມ່ນບໍ່? ເອົາໃຫ້ອີ່ມິນ ຈັກໜ້ອຍລົດບັສກໍໃກ້ຊິຮອດແລ້ວເດີ. ເຈົ້າ ສະບາຍດີ. ໂດຍ ນີ້ກໍເປັນຂະບວນໜຶ່ງທີ່ເພິ່ນພາເນາະ ແລ້ວເພິ່ນກໍຊິແຫ່ໄປຮອດວັດເຮົາພຸ້ນລະເນາະ. ໂດຍ ເອົາ ຢູ່ອາເມລິກາເຂົາເຈົ້າແບບນີ້ ເຂົາເຈົ້າຟ້ອນໄປນຳເດ້. ເຈົ້າ ເອົາ ວັດຊຽງດາເຮົານະ ແຕ່ແຫ່ປ້າຍຍ່າງ. ແມ່ນເນາະ. ເອົາ ເອົາ ເຈົ້າ ເຮົາໜ້າຈະລຽນກັນແລ້ວໃຫ້ເພິ່ນສຳພາດເນາະ ເຂົາຈຳ ໂອ້ ໃສ່ອີດົກເຮັດງາມໆ. ເອົາແມ່ ເອົາແມ່ ແມ່ ເພາະວ່າຕົວນີ້ມື້ແລງເດີຊິອອກໃຫ້ ແຕ່ວ່າຮູບນີ້ຖ່າຍໄປໄດ້ເລີຍ. ອັນນີ້ຕອນນີ້ເພິ່ນກໍຢາກໃຫ້ມາຖ່າຍພາບເນາະ ແຕ່ວ່າຊຸດແລກເນາະທີ່ວ່າ ນີ້ເພິ່ນເອົາແຕ່ວ່າ ເພິ່ນຕ້ອນຮັບ. ເອົາມາ ຜູ້ສຳຄັນອອກໜ້າອອກຫຼັງ. ມາເດີ. ແຕ່ວ່າຄົນລາວທົ່ວໂລກເຫັນເຈົ້າໄດ້ ແຄນາດາ ຝຣັ່ງເສດ ອັນນີ້ຂໍຊື່ແດ່ ຊື່ຫຍັງເນາະເຈົ້າ? ແມ່ຄັນທະລີ ແມ່ຄັນທະລີ ແມ່ອານົງ ແມ່ອານົງ ແມ່ແປນແສງດາລາ. ໂອ້ໂຫ ໂດຍ ຂ້ານ້ອຍແມ່ພິມພອນ ທຳມະຈັກເດີ. ວ້າວ ສະບາຍດີ ແມ່ເຖົ້າໂຕເດີ ແມ່ເຖົ້າໂຕ ເຈົ້າ ແມ່ຕຸ້ຍ ສະບາຍດີ. ແມ່ເສງ ໂອ້ຍ ຄະນະກຳມະການຝ່າຍຍິງເຮົາເນາະ. ອ້າວ ສະບາຍດີທຸກຄົນເດີ ເພິ່ນກໍມາຮັບບຸນຮັບສິນ ເຊີນຊວນທຸກຄົນມາເອົາບຸນນຳກັນເດີ. ເດີ ແມ່ນໃຜບໍລິຈາກເນາະ. ງານແຫ່ພະໄຕປິດົກ ວັດຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂດຍ ກຳລັງລໍຖ້າຂະບວນແຫ່ຢູ່. ແມ່ນ ເອົາບຸນນຳກັນເດີ ແບ່ງບຸນໃຫ້ໝົດທຸກຄົນເດີ. ແປວ່ານ້ອງໜຸ່ມເພິ່ນຊວນເດີ ຊາວພີ່ນ້ອງຄົນລາວຫຍັງມາທ່ຽວວຽງຈັນເນາະ. ສາທຸ ມາຢາມ ແມ່ນ ມາຢາມ ວັດຊຽງດາແດ່. ວັດຊຽງດາ ວັດຊຽງດາ ວັດສີສະຫວັດ ຊຽງດາ. ຝາກເຖິງທຸກຄົນເດີທີ່ໄດ້ເຫັນຄລິບນີ້ ແນ່ ເຈົ້າ ໂອ້ ສະບາຍດີ ຂອບໃຈຫຼາຍໆ. ເອົາ ເຮົາກໍຊິໄປຖ່າຍທົ່ວໆໄປເນາະ ເຂົ້າໄດ້ທຸກຄົນ. ອັນນີ້ເປັນເພິ່ນຕ້ອນຕຽມໂຕເນາະ ຢູ່ພຸ້ນຢູ່ພີ້ ມີຝ່າຍຊ້າຍຝ່າຍຂວາເດີ. ສະບາຍດີ. ຂະບວນລົດເຮົາກໍໃກ້ເຂົ້າມາແລ້ວ. ຊິຂໍຂ້າມທາງໜ້ອຍໜຶ່ງເນາະ ໄປຖ່າຍເອົາຂະບວນໃກ້ໆ. ອ້າວ ສະບາຍດີເຈົ້າ. ບໍ່ຮູ້ວ່າທ່າຫຍັງເນາະ ທ່າຫຍັງເນາະ? ທ່າແຫ່ພະໄຕປິດົກ. ໂອ້ ໄປວັດໃດເກາະ? ໄປວັດຊຽງດາ. ໂອ້ ເຈົ້າ ຊື່ແມ່ອອກຊື່ຫຍັງເນາະ? ແມ່ສົມພາ. ແມ່ສົມພາ ຍິນດີເຈົ້າ. ໂອ້ ເຈົ້າ ຫຼານນ້ອຍເດ້ ໄປນຳແມ່ບໍ່? ໂອ້ ຊື່ຫຍັງເກາະ? ຊື່ດາວນິນ. ດູດາວນິນ ຊື່ງາມເນາະ. ອັນນີ້ກໍເປັນຂະໜຶ່ງເພິ່ນຢືນຖ້າຢູ່ ຊິໄປແຫ່ພະໄຕປິດົກນຳກັນນັ້ນລະເຈົ້າ. ສະບາຍດີ ສະບາຍດີທຸກຄົນ. ຊື່ຫຍັງເນາະ? ພູຫາດ. ພູຫາດເນາະ. ອັນນີ້ດີ. ສະບາຍດີ ຊື່ຫຍັງເນາະ? ຊື່ແມ່ຂັນຕີ. ແມ່ຂັນຕີ ຈາກວັດເມືອງນ້ອຍຊຽງດາເນາະ. ສະບາຍດີຫຼານ. ໂດຍ ສະບາຍດີ. ຊື່ຫຍັງເນາະ? ໂອ້ ສະບາຍດີແມ່. ສະບາຍດີ. ເຈົ້າ ຊື່ຫຍັງເນາະແມ່ປ້າ? ແມ່ຊື່ບຸນທັນ. ໂອ້ ແມ່ລຸງບຸນທັນ. ສະບາຍດີທຸກຄົນ ຈາກລາວແຄມາເຣຍເດີ ອອກທົ່ວໂລກເດີ. ອາດຊິມີພີ່ນ້ອງພີ່ນາຢູ່ອາເມລິກາ ແຄນາດາ ຝຣັ່ງເສດ. ສະບາຍດີ. ຊື່ຫຍັງເນາະແມ່ປ້າ? ແມ່ລຽນເດີ. ແມ່ລຽນເນາະເຈົ້າ. ໂອ້ ສະບາຍດີ. ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ໃສ. ໄດ້ໝົດທຸກຄົນເດີ. ໃນກະຖາເນາະ ລົດເຮົາ. ຫົວໜ້າໃຫຍ່ເຮົາ ຈັ່ງໃດ ສະບາຍດີ. ໂອ້ ສະບາຍດີ. ໂອ້ ອັນນີ້ກໍໄປຮອດວັດ ວັດຫຍັງກໍເມື່ອກີ້ນີ້? ວັດດົງຄຳຊ້າງ. ດົງຄຳຊ້າງ. ແມ່ນ. ຫຼານນອນຖ້າວ່າວັດຫຍັງກໍອ້າຍ? ໂອ້ ນະບ່າວບໍ່ຮູ້ເດີ ມີແຕ່ຮູ້ແຕ່ຊຽງດາ. ເພາະວ່າໄປເລີ່ມຕົ້ນ ແມ່ນ ວັດດົງຄຳຊ້າງແຫ່ມາ. ໂດຍ ຫາວັດຊຽງດາເຮົາ ວັດທີ່ວັດຊຽງດາເຮົາ. ອັນນີ້ກໍເປັນຂະບວນຂອງເຮົາເນາະ ທີ່ວ່າລໍຖ້າ. ແມ່ນ ລໍຖ້ານີ້ນະ. ໂອ້ ອັນນີ້ແມ່ນລູກສາວຜູ້ໃດເນາະນີ້? ລູກສາວຂ້າພະເຈົ້ານີ້ລະ. ໂອ້ ລູກສາວວ່າ ຈັບກຽມ ກຽມມັນ ເປັນແຂ່ງຂັນແມ່ນບໍ່? ແຂ່ງຂັນເມືອງນ້ອຍຊຽງດາບໍ່? ເປັນ ປັນນາງສາວເມືອງນ້ອຍຊຽງດາວ. ແມ່ນ ຊື່ຫຍັງເນາະເຈົ້າ? ເຈົ້າ ໂອເຄ ສະບາຍດີເດີ. ໂອເຄ ງາມຫຼາຍ ງາມຫຼາຍ. ເອົາ ເຮົາກໍຊິລວມໆ ເຈົ້າ ສະບາຍດີ ສະບາຍດີ. ພ້ອມແລ້ວບໍ່ ຊິຍ່າງໄປວັດ? ທາງໃນບ້ານເດ້ນີ້ ທາງໃນບ້ານ. ຍ່າງໄປ. ແມ່ນບໍ່? ຂໍຊື່ແດ່ເນາະເຈົ້າ. ເອີ ເນາະ ອໍ ເນາະ ໂອເຄ ຍິນດີຮູ້ຈັກ. ນີ້ມາແຫ່ພະໄຕປິດົກ. ເຈົ້າ ສາມັກຄີ. ເຈົ້າ ໂອເຄ ເຂົ້າວັດສີສະຫວ່າງ. ໂອເຄ ແລ້ວປີນີ້ຊິເລັ່ງໃຫ້ໄດ້ຫຼັງຄາອັນ ຫໍແຂກເນາະ. ຕາມແຜນກໍວ່າແນວນັ້ນແຫຼະ ບໍ່ຮູ້ວ່າຊິໄດ້ສ່ຳໃດ. ອໍ ຊິໄດ້ສ່ຳໃດກໍຍັງບໍ່ຮູ້. ໂອ້ຍ ຄັນມີນາຍໜ້າດີໆກໍໄດ້ໄວຢູ່ເດ້. ແມ່ນແລ້ວ ເນາະ ເນາະ ສັດທາຫັ້ນແຫຼະ ແມ່ນ ທັງພາຍໃນແລະພາຍນອກເນາະ. ແມ່ນ ຄັນເຮົາເລັ່ງເນາະ ເລັ່ງ 110 120 ມັນກໍຊິຮອດໄວ ແມ່ນ ຈຸດປະສົງໄວກ່ອນເດ້ເນາະ. ເອົາ ຈັ່ງໃດກໍຂໍ ມີຂ່າວໆຢາກສົ່ງໃຫ້ພີ່ນ້ອງຢູ່ທົ່ວໂລກບໍ່? ຖ້າວ່າມາຢາມວຽງຈັນ ຢາກໃຫ້ເພິ່ນມາຢາມວັດຊຽງດາເຮົາບໍ່? ເພິ່ນວ່າໄດ້ໄປໄດ້ມາເນາະ. ເຈົ້າ ເຈົ້າ. ຄັນໄດ້ໄປໄດ້ມາກໍມາແວ່ຢາມເດີ ບ້ານຊຽງດາ. ເຈົ້າ. ເບິ່ງນຳກັນເນາະ. ເຊີນມາຫາປ້າຫຍັງ ຊື່ຫຍັງເກາະ? ມາຊຸກຍູ້ແດ່ ມາຊຸກຍູ້ເພິ່ນແດ່ ມາໂມທະນານຳກັນເນາະ. ເຈົ້າ ມາໂມທະນາຊ່ອຍເພິ່ນແດ່. ໂອ້ຍ ມາເຮັດບຸນເຮັດສິນນຳກັນເນາະ. ມາຊ່ວຍເພິ່ນແດ່. ໂອເຄ ວັດສີສະຫວັດເດີເຈົ້າເດີ. ວັດສີສະຫວັດ ໄທບ້ານ ຂອບໃຈຫຼາຍ ໆ ໄທບ້ານຊຽງດາ. ເຈົ້າ ເອົາ ຂອບໃຈຫຼາຍໆ. ເອົາ ຈັກໜ້ອຍເຈີກັນຢູ່ວັດເນາະ. ຫຼານກໍຊິໄປຂໍຖ່າຍລວມໆກັນລະ ນຳໝູ່ນຳຄູ່. ໂຊກດີ. ເອົາລະເດີ ຄະນະກຳມະການເຮົາໄປແລ້ວ. ໂອ້ ກຳລັງຄຶກຄັກ ຄຶກຄັກ ຂັນ ຂັນ ຂັນ. ສຽງເພງ ສຽງລຳກໍມາແລ້ວ ໃກ້ໆແລ້ວ. ເອົາ ເຮົາກໍໄປເຈີຄະນະລໍຖ້າຕໍ່ໄປ. ເພິ່ນກໍຖ້າດົນລະເດ້ນີ້. ສະບາຍດີ. ລໍຖ້າໃຜເນາະ? ໂອ້ ທາງແຫ່ ແມ່ນ ແຫ່ ໂອ້ ແຫ່ບໍ? ຖ້າແຫ່ ໂອ້ ຊື່ພໍ່ລຸງຊື່ຫຍັງ? ຮະ? ຊື່ເຈົ້າຊື່ຫຍັງ? ຊື່ແຮງ ຊື່ແຮງບໍ? ຄະນະກຳມະການບໍເຈົ້າ? ແມ່ນແລ້ວ. ໂອ້ ແມ່ນແລ້ວ ໂອເຄ ຍິນດີ ຍິນດີ. ແນວໂຮມບ້ານ ແນວໂຮມບ້ານ. ໂອ້ ສຽງກຳລັງມ່ວນຄຶກຄັ້ນເນາະ. ແມ່ນ ເອົາ ມາເຈີ ເຈີຄະນະ ອອກຈາກຍາດໂຍມໝົດສູ່ທຸກຄົນຢູ່ນີ້. ສະບາຍດີ ສະບາຍດີທຸກຄົນ. ພ້ອມແລ້ວບໍ່? ຍ່າງກັບວັດນຳກັນບໍ່? ສະບາຍດີເດີທຸກຄົນ ສະບາຍດີ ສະບາຍດີ ສະບາຍດີ. ແມ່ເຖົ້າຊື່ຫຍັງ? ຊື່ແມ່ແຕງ ແມ່ແຕງ. ເຈົ້າ ຍິນດີຮູ້ຈັກເດີ. ເຈົ້າ ເຈົ້າ ສະບາຍດີ ສະບາຍດີຫຼານນ້ອຍ ສະບາຍດີ ສະບາຍດີ ສະບາຍດີແມ່ເຖົ້າ ສະບາຍດີເດີ. ແມ່ຕູ້ ແມ່ຕູ້ຊິຍ່າງໄປນຳເຂົາບໍ? ແມ່ຕູ້ບໍ່ໄດ້ຍ່າງ ແມ່ຕູ້ມານັ່ງຊົມວິວເດີເນາະ. ໂອເຄ ໂຊກດີ. ອ້າວ ຄະນະ ດູວ່າກະຍ້ອນຍຶກໆໆໆລະເດ້. ໄປລະມ່ວນເດີ. ງາມຫຼາຍ ງາມຫຼາຍ. ດີທຸກຄົນ. ໄປໃນ ເອົາ ແມ່ຊິຍ່າງໄດ້ນຳເຂົາບໍ່? ໄດ້ຢູ່ ຮອດ ໂອ້ ກຳລັງຫຼາຍເນາະ. ຂອບໃຈ ສະບາຍດີ. ໂດຍ ແລ້ວໄປໄດ້ລະບໍ່ຕູ້ສ່ຳນີ້? ໄປເບິດລະວັນນີ້ ໄປພໍ້ ຕອນນີ້ຄະນະເຮົາກໍເລີ່ມລົງລົດລົງລາ ພາກັນຍ່າງກັນເດີນກັບວັດລະເດີ. ສະບາຍດີ. ອ້າວ ນີ້ບໍ່ລົງລົດນຳເຂົາບໍ່? ສະບາຍເນາະ. ຊື່ຫຍັງເນາະເຈົ້າ? ຊື່ນາ. ຊື່ນາບໍ່? ໂດຍ. ໂອ້ ໂອເຄ. ອັນນີ້ເປັນເທື່ອແລກບໍ່ ແຫ່ນຳເຂົາເຈົ້າ ຄືວ່າແຫ່ເລີຍໆບໍ່? ຄັ້ງແລກ. ຄັ້ງແລກ. ແມ່ນ. ຫຼາຍຄົນນະມີແຕ່ຄັ້ງແລກເດ້. ເຈົ້າເດ້? ຄັ້ງແລກ. ຊື່ແຕ່. ຊື່ແຕ່ບໍ່? ໂດຍ. ສະບາຍດີ. ສະບາຍດີ. ແຫ່ນຳເຂົາເຈົ້າຄັ້ງແລກບໍ່? ແມ່ນ ຄັ້ງແລກ ແຕ່ວ່າໄປຫຼາຍບ່ອນຢູ່. ໂອ້ ເຫັນຫຼາຍບ່ອນກໍດີເດ້. ສະບາຍດີ. ລົດອາຈານເພິ່ນກໍຟັງເອງເນາະ. ສິ່ງທີ່ຂາດບໍ່ໄດ້ກໍຄືອາຍຸເນາະ ອາຍຸຂະໜາດແລ້ວ ເຮັດບຸນກຸສົນແລ້ວ. ສະບາຍດີ. ໂອ້ ຫຼານຊາຍເຮົາມາເຮັດບຸນຄັກເນາະ. ຊື່ຫຍັງຫຼານ? ໂອ້ ວ້າວ ຊື່ພໍ່ເຈົ້າເດ້? ໂອ້ ແມ່ນບໍ່? ໂອ້ ພໍ່ເຈົ້າຂັບລົດເກັ່ງເນາະ. ເອົາ ເຈີກັນຢູ່ວັດຫຼານນ້ອຍ. ບາຍ. ສາທຸແມ່ເຖົ້າ ໄປບຸນນຳກັນ. ສະບາຍໃຈເດີ ໃຫ້ສຸຂະພາບເຂັ້ມແຂງ. ແມ່ອາຍຸຈັກປີແລ້ວ? ອາຍຸໝັ້ນຂວັນຍືນ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ແລ້ວກໍມາ 80 ແລ້ວບໍ່? ໂອ້ ແມ່ຢູ່ເມືອງຊຽງດາມາແຕ່ນ້ອຍບໍ່? ວັດວາອາຮາມ ຊື່ຫຍັງແມ່? ດົນໆນານໆນະແມ່ເດີ. ແມ່ຕູ້ ແມ່ຕູ້ແອລົມ. ໂອ້ ເອົາ ອາຍຸໝັ້ນຂວັນຍືນເດີ. ເຈົ້າ ສະບາຍດີ.